ກ່ອນທີ່ເຮົາຈະເຮັດ ເຮົາຕ້ອງເບິ່ງຄວາມມາດຕະຖານຂອງມັນເນາະ, ຄວາມມາດຕະຖານຂອງຕົ້ນໄມ້ ວ່າມັນຈະຮັບນ້ຳໜັກໄດ້ບໍ່ ແລ້ວກໍມັນຈະເໝາະສົມບໍ່ກັບການຮັບນ້ຳໜັກແຕ່ລະຂ້າງແຕ່ລະຈຸດເນາະພີ່ນ້ອງເນາະ. ຖ້າວ່າເຮົາເຮັດບໍ່ດີນະພີ່ນ້ອງ, ຖ້າເຮົາເຮັດບໍ່ດີນະ, ຖ້າເຮົາເຮັດຈຸດຄ້ຳຮັບນ້ຳໜັກບໍ່ດີ ມັນອາດຊິເກີດຜົນເສຍຫາຍ ກໍຄືອາດຈະຖະຫຼົ່ມລົງມາກໍໄດ້ເນາະພີ່ນ້ອງເນາະ. ເອົາ ສະບາຍດີ ກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນພີ່ນ້ອງເອີຍ, ພົບພໍ້ກັບຊ່ອງແກ້ວວິໄລຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວແກ້ວກໍຊິມາແນະນຳໄອເດຍ ຫຼືວ່າວິທີປະຢັດງົບໃນການເຮັດແທ້ງນ້ຳກໍວ່າໄດ້ເນາະພີ່ນ້ອງເນາະ. ກະສູດບ້ານໆ ໃນບ້ານໃນເຮືອນບ່າວແກ້ວເອງແຫຼະພີ່ນ້ອງເອີຍ. ກະບໍ່ໄດ້ຫຼູຫຼາບໍ່ໄດ້ຫຍັງດອກພີ່ນ້ອງ, ແຕ່ວ່າພໍໄດ້ຊ່ອຍໄດ້ເນາະ, ຊ່ອຍປະຢັດງົບໄປໄດ້ຫຼາຍເຕີບນະພີ່ນ້ອງ. ແຕ່ກະຕ້ອງຄຳນຶງເຖິງຄວາມມາດຕະຖານເນາະພີ່ນ້ອງເນາະ, ຄຳນຶງເຖິງຄວາມແຂງແຮງເນາະພີ່ນ້ອງເນາະ, ການທີ່ເຮົາເຮັດແບບນີ້ເນາະພີ່ນ້ອງເນາະ. ດຽວບ່າວແກ້ວຈະມາໃຫ້ເບິ່ງພີ່ນ້ອງວ່າເຮັດແບບໃດເນາະ. ໄປ ແບບທີ່ບ່າວແກ້ວເວົ້ານັ້ນກໍຄື ນີ້ເນາະພີ່ນ້ອງເນາະ, ເຮັດໃສ່ບົນຕົ້ນໄມ້ເນາະພີ່ນ້ອງເນາະ, ເຮັດໃສ່ຈັ່ງຊີ້ເລີຍພີ່ນ້ອງເອີຍ. ບ້ານບ່າວແກ້ວ ເຮືອນບ່າວແກ້ວໃສ່ແບບນີ້ເນາະ. ນີ້ແມ່ນ 1000 ລິດເນາະ, ໜ້າຈະ 1 ຕັນບໍ່ ບ່າວແກ້ວກໍບໍ່ແນ່ໃຈພີ່ນ້ອງເອີຍ. 1000 ລິດຕໍ່ 1 ຕັນບໍ່ ແທ້ງນ້ຳແບບນີ້ເນາະ. ຕໍ່ນ້ຳນີ້ມາຂຶ້ນເລີຍເນາະພີ່ນ້ອງເນາະ, ຂຶ້ນຂ້າງບົນ ກໍຖືວ່າປະຢັດຢູ່ພີ່ນ້ອງ, ປະຢັດຄ່າໃຊ້ຈ່າຍຫຼາຍເຕີບຢູ່ ກັບການເຮັດຈັ່ງຊີ້ເນາະ. ເພາະວ່າການທີ່ເຮົາຂຶ້ນໄປວາງບົນຕົ້ນໄມ້ແບບຊີ້ ມັນກໍຊ່ອຍປະຢັດໃຫ້ເຮົາ ໜຶ່ງ ແລະແມ່ນຈະພວກທີ່ເຮົາເຮັດຊອກເຮັດເສົາ ເຮົາຈະບໍ່ໄດ້ເຮັດ, ເຮົາຈະໄດ້ໃຊ້ຂ້າງບົນເລີຍ. ແຕ່ວ່າແນະນຳເນາະພີ່ນ້ອງເນາະ, ມີຂໍ້ດີແລ້ວກໍມີຂໍ້ເສຍພີ່ນ້ອງເອີຍ. ບ່າວແກ້ວຈະມາເວົ້າຂໍ້ດີກ່ອນເນາະ. ຂໍ້ດີກໍຄື ການທີ່ເຮົາເຮັດແທ້ງນ້ຳແບບນີ້ນະ ໜຶ່ງລະເຮົາໄດ້ປະຢັດການເຮັດຊອກເຮັດເສົາເນາະ, ສອງກໍຄືເຮົາໄດ້ຮົ່ມຈາກໃບໄມ້ນີ້ພີ່ນ້ອງ, ກັນແສງເຂົ້າໃສ່ແທ້ງນ້ຳ ບໍ່ໃຫ້ແທ້ງນ້ຳນັ້ນຮ້ອນ ແລ້ວກໍເຮັດໃຫ້ນ້ຳເຢັນຕະຫຼອດເນາະພີ່ນ້ອງເນາະ. ແລະກໍຄືຕໍ່ມາ ເຮົາຈະໄດ້ແຮງດັນນ້ຳທີ່ແຮງເນາະພີ່ນ້ອງເນາະ, ມາດຕະຖານ ຖືວ່າໂອເຄໃນການໃຊ້ງານກໍໄດ້, ຊ່ວຍປ້ຳຊ່ວຍຫຍັງໄດ້ ທີ່ເຮົາໄວ້ສູງແບບຊີ້. ເວລາເຮົາເອົານ້ຳລົງມາກໍຖືວ່າແຮງພໍສົມຄວນພີ່ນ້ອງ, ສູງເຕີບຢູ່ນີ້ກໍໄດ້, ກໍແຮງໃຊ້ໄດ້ຢູ່ພີ່ນ້ອງເອີຍ. ສ່ວນຂໍ້ເສຍເນາະພີ່ນ້ອງເນາະ, ຂໍ້ເສຍກໍຄື ກ່ອນທີ່ເຮົາຈະເຮັດ ເຮົາຕ້ອງເບິ່ງຄວາມມາດຕະຖານຂອງມັນເນາະ, ຄວາມມາດຕະຖານຂອງຕົ້ນໄມ້ ວ່າມັນຈະຮັບນ້ຳໜັກໄດ້ບໍ່ ແລ້ວກໍມັນຈະເໝາະສົມບໍ່ກັບການຮັບນ້ຳໜັກແຕ່ລະຂ້າງແຕ່ລະຈຸດເນາະພີ່ນ້ອງເນາະ. ຖ້າວ່າເຮົາເຮັດບໍ່ດີນະພີ່ນ້ອງ, ຖ້າເຮົາເຮັດບໍ່ດີນະ, ຖ້າເຮົາເຮັດຈຸດຄ້ຳຮັບນ້ຳໜັກບໍ່ດີ ມັນອາດຊິເກີດຜົນເສຍຫາຍ ກໍຄືອາດຈະຖະຫຼົ່ມລົງມາກໍໄດ້ເນາະພີ່ນ້ອງເນາະ. ຖ້າວ່າເຮົາເຮັດບໍ່ດີຫັ້ນນະ, ຖ້າວ່າຕົ້ນໄມ້ຕົ້ນນີ້ລຽວໆຂຶ້ນໄປເລີຍ ແລ້ວເຮົາສາມາດຕອກຕະປູຈັບໄມ້ຈັບນັອດໄປແບບໄຂວ້ກັນຊື່ໆເນາະພີ່ນ້ອງເນາະ, ມັນອາດຈະບໍ່ແຂງແຮງເນາະພີ່ນ້ອງເນາະ. ນັ້ນຄືຂໍ້ເສຍ. ສ່ວນຂໍ້ດີກໍຄືບ່າວແກ້ວໄດ້ເອີ່ຍໄປດ້ານຕົ້ນຄລິບແລ້ວເນາະ. ແລ້ວບາດນີ້ ທີ່ວ່າບ່າວແກ້ວ ເຮືອນບ່າວແກ້ວຕັດສິນໃຈເຮັດແບບນີ້ເນາະ ກໍຄືຍ້ອນວ່າ ໜຶ່ງ ກໍປະຢັດງົບຄືວ່າເນາະພີ່ນ້ອງເນາະ. ຕອນນັ້ນກໍຄອບຄົວກໍຖານະກໍພໍໄດ້ຢູ່ໄດ້ກິນພີ່ນ້ອງເອີຍ, ກໍເລີຍວ່າໃຊ້ໄມ້ເປັນອັນນີ້ ຮ້ານມັນເນາະພີ່ນ້ອງເນາະ, ໃຊ້ໄມ້ຈັບ. ແຕ່ວ່າແຂງແຮງເດ້ພີ່ນ້ອງເນາະ, ເຫັນຈັ່ງຊີ້ແຂງແຮງຫຼາຍປີແລ້ວພີ່ນ້ອງເອີຍ. ແຂງແຮງຍ້ອນຫຍັງ? ຍ້ອນວ່າໄມ້ທີ່ບ່າວແກ້ວເອົາກາດນີ້ ນີ້ເປັນຕົ້ນຂາມເດີພີ່ນ້ອງເດີ, ນີ້ເປັນຕົ້ນຂາມ. ໄມ້ທີ່ບ່າວແກ້ວເອົາກາດນີ້ນະ ມັນເປັນໄມ້ອັນນະພີ່ນ້ອງ, ມັນເປັນໄມ້ແດງພີ່ນ້ອງ, ແຂງແຮງແນ່ນອນ. ພີ່ນ້ອງອາດຊິຮູ້ຈັກວ່າໄມ້ແດງ ໄມ້ແດງ ໄມ້ດູ່ນະພີ່ນ້ອງເອີຍ. ແຕ່ວ່າບ່າວແກ້ວເຮັດເປັນໄມ້ແດງໃສ່ນະພີ່ນ້ອງເນາະ. ນີ້ ບ່າວແກ້ວເຮັດເປັນໄມ້ແດງໃສ່ພີ່ນ້ອງເອີຍ. ບ່າວແກ້ວເຊື່ອວ່າໄມ້ແດງນີ້ທົນທານພີ່ນ້ອງ, ຖ້າໃຜໄດ້ເຄີຍໃຊ້ໄມ້ແດງ ແຂງທົນທານ. ແລ້ວກໍປາດມາເອງອີກພີ່ນ້ອງ, ໄມ້ນີ້ບໍ່ມີດອກບໍ່ມີຫຍັງ ໄມ້ນີ້ ຕອນໃສ່ນະພີ່ນ້ອງເອີຍ. ບ່າວແກ້ວກໍເລີຍໝັ້ນໃຈໃນຄວາມແບບວ່າ ຮັບນ້ຳໜັກໄດ້ພໍສົມຄວນນະພີ່ນ້ອງ. ແລ້ວກໍເອົາມາໃສ່ນີ້ບາດນີ້ພີ່ນ້ອງ, ແລ້ວກໍພາກັນຄິດໄອເດຍໃສ່ຕົງງ່າມນີ້ພີ່ນ້ອງ, ງ່າມໄມ້ນີ້ ບ່ອນໄມ້ແບ່ງກັນນີ້ພີ່ນ້ອງ. ພີ່ນ້ອງສັງເກດໄດ້ວ່ານີ້ກໍຄືຈຸດໜຶ່ງ ນີ້ ນີ້ຄືຈຸດໜຶ່ງທີ່ເປັນງ່າໄມ້ແບ່ງ ແລ້ວກໍຄືຈຸດໜຶ່ງ ແລະຝັ່ງນັ້ນນະ ຝັ່ງນັ້ນກໍຄືງ່າໄມ້ແບ່ງຄືກັນເນາະພີ່ນ້ອງເນາະ. ເພາະສະນັ້ນແລ້ວ ບ່ອນທີ່ບ່າວແກ້ວເຮັດນີ້ ກໍຄືທຸກຈຸດຕ້ອງມີໄມ້ຄ້ຳເບິດທຸກຈຸດເນາະ ມີງ່າໄມ້ ມີແງະໄມ້ທຸກຈຸດ ມັນຈຶ່ງແຂງແຮງໄດ້. ຖ້າວ່າໄມ້ແບບວ່າລຽວໆຂຶ້ນຈັ່ງຊີ້ເລີຍ ແລະມີອັນດຽວຈັ່ງຊີ້ ມັນກໍອາດຈະບໍ່ແຂງແຮງເນາະພີ່ນ້ອງ. ແຕ່ນີ້ຄືບ່າວແກ້ວ ແລ້ວກໍຄອບຄົວໄດ້ຄິດວ່າ ມັນກໍຄືຊິຮັບນ້ຳໜັກໄດ້ພີ່ນ້ອງເອີຍ ແລະກໍໄດ້ຜົນຢ່າງແທ້ຈິງ ປະຢັດງົບຢ່າງແທ້ຈິງພີ່ນ້ອງເອີຍ. ໃຊ້ໄດ້ ໃຊ້ດີ. ບ່າວແກ້ວໃຊ້ມານີ້ກໍຫຼາຍປີແລ້ວພີ່ນ້ອງ ທີ່ເຮັດແບບນີ້ນີ້. ແຕ່ວ່າຖ້າຫຼາຍໆປີໄປ ມັນກໍອາດຈະບໍ່ຄືເຫຼັກເນາະພີ່ນ້ອງເນາະ. ຫຼາຍໆປີໄປອີ່ຫຼີ ເປັນ 10 ກວ່າປີໄປຈັ່ງຊີ້ ມັນກໍອາດຈະມີການດອກການເດືອຂອງໄມ້ ເພາະວ່າໄມ້ຈັ່ງໃດມັນກໍຕ້ອງມີມື້ດອກແຫຼະພີ່ນ້ອງ. ເຖິງມັນຊິແຂງໃດມັນກໍຕ້ອງມີມື້ດອກເນາະພີ່ນ້ອງເນາະ. ກໍນັ້ນລະພີ່ນ້ອງ ບ່າວແກ້ວກໍມື້ນີ້ກໍໄດ້ ກໍເລີຍວ່າຢາກຈະມາແຊປະສົບການ ຄວາມຮູ້ການປະຢັດງົບໃນການເຮັດແທ້ງນ້ຳ ໄອເດຍແບບງ່າຍໆເນາະພີ່ນ້ອງເນາະ ບໍ່ໄດ້ຫຼູຫຼາເນາະພີ່ນ້ອງເນາະ. ອັນນີ້ຕ້ອງຂໍໂທດນຳຜູ້ທີ່ວ່າມີຄົບທຸກຢ່າງ ແລ້ວກະພ້ອມທີ່ຈະແບບວ່າເຮັດໄດ້ທຸກຢ່າງສະເໝີເນາະພີ່ນ້ອງເນາະ. ນີ້ຄືບ່າວແກ້ວມາແນະນຳໃຫ້ພີ່ໆ ຫຼືວ່ານ້ອງໆ ພີ່ນ້ອງທຸກຄົນຫັ້ນລະ ຜູ້ທີ່ວ່າຢາກເຮັດ ເພື່ອວ່າເລື່ອນຜ່ານມາເຫັນຄລິບບ່າວແກ້ວເນາະ ຢາກເຮັດແທ້ງນ້ຳ ແຕ່ວ່າໃຊ້ງົບບໍ່ຫຼາຍ ບໍ່ມີງົບນະພີ່ນ້ອງ ກະໃຊ້ແບບບ່າວແກ້ວເຮັດກະໄດ້ຄືກັນພີ່ນ້ອງເອີຍ. ກະມີແຕ່ຊື້ແທ້ງນ້ຳມາ ແລ້ວກະຫາຕົ້ນໄມ້ທີ່ເໝາະສົມ ຄືບ່າວແກ້ວມັນເໝາະເດ້ພີ່ນ້ອງ. ຕົ້ນໄມ້ຕົ້ນຂາມນີ້ມັນກະຢູ່ຂ້າງເຮືອນເລີຍຈັ່ງຊີ້ນະ ມັນກະເລີຍໃກ້ເຮືອນ ກະເລີຍເຮັດໄດ້ພີ່ນ້ອງເອີຍ. ແຕ່ວ່າພີ່ໆນ້ອງໆ ທຸກຜູ້ທຸກຄົນກະບໍ່ແນ່ໃຈເນາະ ຢູ່ໃກ້ເຮືອນກະເຮັດໄດ້ ແຕ່ວ່າກະບໍ່ເຖິງກັບວ່າໃກ້ເກີນໄປນະພີ່ນ້ອງ. ກະມາແຊປະສົບການ ຖ້າວ່າຜູ້ໃດຢາກເຮັດແທ້ງນ້ຳແບບປະຢັດງົບພີ່ນ້ອງ ກະສາມາດເອົາຄລິບແບບບ່າວແກ້ວເຮັດໃຫ້ ແບບບ່າວແກ້ວຣີວິວໃຫ້ກະໄດ້ພີ່ນ້ອງເອີຍ. ໄປນຳໃຊ້ເບິ່ງ ໄດ້ຜົນແທ້ພີ່ນ້ອງ ປະຢັດງົບແນ່ນອນ. ເຮົາກະສາມາດຊື້ແຕ່ແທ້ງນ້ຳ ຊື້ແຕ່ແທ້ງນ້ຳມາ ແລ້ວກະອຸປະກອນຕໍ່ທໍ່ເບິດສ່ຳນັ້ນພີ່ນ້ອງເອີຍ. ແລ້ວກະສ່ວນຮ້ານມັນນະ ຮ້ານມັນນະ ເຮົາກະໃສ່ອັນນັ້ນກະໄດ້ ໃສ່ຕະປູກະໄດ້ພີ່ນ້ອງ ບໍ່ໃສ່ນັອດກະໃສ່ຕະປູ ຕະປູ 12 ກະຍາວແລ້ວພີ່ນ້ອງ ປະມານນີ້ແຫຼະ ຕະປູ 12 ກະໄດ້ ເກືອບຄືບເລີຍພີ່ນ້ອງ. ມັນກະຖືວ່າຍາວພໍສົມຄວນພີ່ນ້ອງ ໃສ່ໄດ້ ໃສ່ຫຼາຍໆດອກເອົາເນາະພີ່ນ້ອງເນາະ. ແຕ່ວ່າຖ້າຜູ້ໃດມັກຈົບມັກງາມກະເຮັດເປັນ ເຂົາເອີ້ນຫຍັງວະ ເປັນໄອ້ນະພີ່ນ້ອງ ເປັນຕາກະໂລດີໆກະໄດ້ເນາະພີ່ນ້ອງເນາະ ເປັນດອກຈັນດີໆກະໄດ້ເນາະ ຮູບຮ່າງມັນ. ແຕ່ວ່າຄືບ່າວແກ້ວກະເນັ້ນຄວາມແໜ້ນເນາະພີ່ນ້ອງເນາະ ກະເລີຍຈັບທຸກຈຸດທຸກມຸມເລີຍ ຈັບທຸກໝ່ອງພີ່ນ້ອງເອີຍ. ຕົ້ນຂາມກະພໍດີ ຫອມເຫາະນັ້ນກະພໍດີ ໝ່ອງພໍດີແງ່ມເລີຍ ພໍດີນະພີ່ນ້ອງ ພໍດີຮັບຈັ່ງຊີ້ເລີຍນະ ແຄ່ສານທັງພື້ນໃສ່ ພໍດີຮັບນ້ຳໜັກແຕ່ພໍດີເນາະພີ່ນ້ອງເນາະ. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ ມາແນະນຳມາສະເໜີໄອເດຍເລັກໆນ້ອຍໆພີ່ນ້ອງເອີຍ. ກະຜູ້ໃດທີ່ວ່າມີໄອເດຍດີໆເດັດໆກວ່ານີ້ກະຝາກຄອມເມັນບອກກັນກະໄດ້ພີ່ນ້ອງ ບໍ່ວ່າຫຍັງ. ຖ້າຜູ້ໃດທີ່ວ່າບໍ່ຮູ້ ຄິດບໍ່ອອກຫຍັງກະເບິ່ງຄລິບບ່າວແກ້ວໄປເຮັດນຳກະໄດ້ພີ່ນ້ອງເອີຍ ເຮັດງ່າຍໆ. ຖ້າຜູ້ໃດມີຄວາມຮູ້ດີກະຄອມເມັນບອກຫຼາຍໆຄົນ ໃຫ້ຮູ້ນຳກັນກະໄດ້ເນາະພີ່ນ້ອງເນາະ. ຜູ້ໃດເຮັດຈົບເຮັດງາມກະໄດ້. ອັນນີ້ບ່າວແກ້ວກະວ່າແຫຼະ ເອົາຄວາມມາດຕະຖານ ເນັ້ນຄວາມມາດຕະຖານຫຼາຍກວ່າຄວາມງາມພີ່ນ້ອງເອີຍ. ກະເລີຍວ່າເຮັດໄປປະຢັດງົບຄືວ່າແຫຼະພີ່ນ້ອງເອີຍ. ກະບໍ່ມີແດ່ ກະໃຊ້ປະຢັດງົບໄປແບບນີ້ເນາະພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວແກ້ວກະມາແນະນຳ ແລະ ຣີວິວປະມານນີ້ພີ່ນ້ອງ. ໄດ້ກະຝາກພີ່ຝາກນ້ອງສູ່ຜູ້ສູ່ຄົນເດີ ຝາກເປັນກຳລັງໃຈໃຫ້ຊ່ອງບ່າວແກ້ວເດີພີ່ນ້ອງເດີ. ຝາກທຸກຄົນກົດຕິດຕາມ ກົດ Subscribe ໃຫ້ບ່າວແກ້ວແດ່ເດີທຸກຄົນ. ສຳລັບຄລິບນີ້ບ່າວແກ້ວຂໍຕົວລາໄປກ່ອນພີ່ນ້ອງ ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ສະບາຍດີ.